ສະບາຍດີທ່ານຜູ້ຟັງ, ທ່ານຜູ້ຊົມລາຍການເທັກໂນລາວຂອງພວກເຮົາ. ມື້ນີ້ຂ້າພະເຈົ້າຢາກມາສະແດງໃຫ້ທ່ານຜູ້ຊົມໄດ້ຊົມໄດ້ເຫັນ ຈຸດທີ່ມີຄວາມຈຳເປັນ ແລະ ມີຄວາມສຳຄັນໃນການນຳໃຊ້ ICT ຫຼື ເທັກໂນໂລຢີຂໍ້ມູນຂ່າວສານ ແລະ ການສື່ສານ ເຂົ້າໃນການຄຸ້ມຄອງບໍລິຫານນັກຮຽນນັກສຶກສາ, ໂດຍສະເພາະແມ່ນຢູ່ໂຮງຮຽນເອກະຊົນທີ່ມີການເກັບເງິນ ທີ່ມີນັກຮຽນຫຼາຍພັນສອງພັນຄົນ ແລະ ມີຄວາມສັບສົນໃນການບໍລິຫານການເງິນ, ໃນການເກັບເງິນສະຫຼາກ. ສະເພາະໂປຣແກຣມນີ້ເນາະ ມັນກໍຈະມີຫຼາຍນາທີແຫຼະ, ທັງໝົດກໍມີ 7 ນາທີ, ນັບແຕ່ພຸ້ນແຫຼະ ຂຶ້ນທະບຽນຄູອາຈານ, ການຄິດໄລ່ເງິນເດືອນຄູອາຈານ, ການຂຶ້ນທະບຽນຂໍ້ມູນນັກຮຽນ, ການເລື່ອນຊັ້ນຮຽນ, ການຮັບເງິນ, ການພິມໃບຮັບເງິນ, ການຈ່າຍ ແລະ ການພິມໃບຈ່າຍເງິນ. ຢູ່ໃນນີ້ເນາະ ຂໍ້ທີ 7 ນີ້ແມ່ນເວົ້າເລື່ອງຄະແນນ ແລະ ການຂາດໂຮງຮຽນ. ສະຫຼາກທັງໝົດໃນ 7 ນາທີນີ້ ຈະຂໍເວົ້າ ຈະຂໍຍົກຕົວຢ່າງໃຫ້ເຫັນສະເພາະຂໍ້ທີ 5 ເນາະ ທ່ານຜູ້ຊົມ. ຂໍ້ທີ 5 ນີ້ເວົ້າເລື່ອງການຮັບເງິນຂອງຜູ້ມາຮຽນເນາະ, ນັກຮຽນມາຈ່າຍ, ຮັບແລ້ວເຮົາຈະພິມໃບຮັບເງິນ. ແລະ ຢູ່ໃນນີ້ ເວລາທ່ານເຂົ້າມານີ້ແລ້ວ ກໍຈະເຫັນມີຫຼາຍປຸ່ມຫຼາຍຄຳສັ່ງ, ບາງປຸ່ມບາງຄຳສັ່ງກໍຊິບໍ່ໄດ້ເວົ້າເນາະ, ຈະຍົກຕົວຢ່າງອັນບ່ອນທີ່ຈຳເປັນ ແລະ ງ່າຍໆ. ຢູ່ໃນນີ້ທ່ານກໍຈະສາມາດເຫັນໄດ້ວ່າ ອັນຕົ້ນຕໍທີ່ວ່າເຮົາຈະເວົ້ານີ້ແມ່ນເລື່ອງການຮັບເງິນ. ເວລານັກຮຽນມາຊຳລະ ຫຼືວ່າຜູ້ປົກຄອງມາຊຳລະຄ່າຮຽນເນາະ, ເວົ້າເອົາຈຸດນີ້ສາກ່ອນ ທ່ານຜູ້ຊົມເອີຍ. ແຕ່ວ່າກ່ອນທີ່ເຮົາຈະເບິ່ງຂໍ້ມູນອື່ນໆນັ້ນ ເຮົາຕ້ອງເວົ້າເລື່ອງວັນທີເນາະ, ປະຈຳເດືອນ ປະຈຳປີ ວ່າຊັ້ນຊະ. ເຮົາກໍກຳນົດເນາະ, ກຳນົດເຂົ້າປະໄວ້ນີ້ກ່ອນ. ຈາກນັ້ນເຮົາຈຶ່ງຄ່ອຍເຂົ້າໄປບ່ອນທີ່ວ່າຈະພິມໃບຮັບເງິນ ຫຼືວ່າຈະບັນທຶກການຮັບເງິນ ແລະ ພິມໃບຮັບເງິນ. ເຊິ່ງວ່າຢູ່ໃນນີ້ຈະບັນທຶກຕາມຊື່ກໍໄດ້, ຕາມບັນຊີ, ຕາມເລກບັນຊີ, ເລກປະຈຳຕົວກໍໄດ້, ຈະໃຊ້ເມົາສ໌ກົດເລືອກເອົາກໍໄດ້, ຈະໃຊ້ຄີບອດຂຽນເອົາກໍໄດ້ ທ່ານຜູ້ຊົມເອີຍ. ຈະໃຊ້ເຄື່ອງສະແກນບາໂຄດ QR ໂຄດກໍໄດ້ເນາະ. ສົມມຸດວ່າຜູ້ນີ້ ອານຸລິນນີ້ ອານຸລິນ ປະຖຳມະວົງນີ້ເນາະ ມາຊຳລະ, ປ້ອນເລກບັນຊີ ຫຼື ຊື່ຂອງຜູ້ກ່ຽວ, ຂໍ້ມູນຂອງມັນກໍຊິອອກມາ. ຈາກນັ້ນຜູ້ຮັບເງິນແມ່ນໃຜ ແລະ ໄປລາຍການສຸດທ້າຍ ເຮົາກໍເລືອກຊຳລະຄ່າຮຽນ. ຄ່າເທົ່ານັ້ນໄດ໋ນະ ທ່ານຜູ້ຊົມເອີຍ. ຈຸດດີຂອງມັນຢູ່ນີ້ ຈະສາມາດບັນທຶກວ່າເງິນໂອນ ຫຼື ເງິນສົດເນາະ, ເງິນໂອນ ຫຼື ເງິນສົດ. ຈາກນັ້ນກໍມີແຕ່ວ່າພິມໃບຮັບເງິນເນາະ. ຄັນວ່າຢູ່ໃນນີ້ນະ ເຮົາຈະສັງເກດເຫັນມັນຈະອັດຕະໂນມັດ, ເຮົາເລືອກການຊຳລະປຶບ ມັນກໍຈະອອກມາເນາະ, ນັກຮຽນຢູ່ຫ້ອງໃດ ເປັນເງິນເທົ່າໃດ. ມັນກໍຈະອອກມາໂອໂຕ. ແລ້ວກໍແລ້ວ ມີແຕ່ວ່າພິມໃບຮັບເງິນ. ໃບຮັບເງິນນີ້ກໍແຕ່ລະໂຮງຮຽນສາມາດຈະອອກແບບໃໝ່ກໍໄດ້ເນາະ, ພວກເຮົາກໍສາມາດປັບປຸງແກ້ໄຂໄດ້. ອັນນີ້ແມ່ນໃບຮັບເງິນຂອງໂຮງຮຽນຮຸ່ງເຮືອງ. ກໍເທົ່ານີ້ແຫຼະທ່ານ, ກໍສາມາດພິມໄດ້ຫັ້ນເດ. ປຣິນເຕີເຮົາມີເນາະ, ໃສ່ນີ້ແຫຼະ, ກົດປຣິນເຕີນີ້, ກົດໂອເຄ ແລ້ວມັນກໍພິມອອກ. ພິມສອງອັນກໍໄດ້, ພິມອັນດຽວກໍໄດ້, ຈະໃຫ້ຜູ້ມາຊຳລະເງິນນັ້ນສະບັບໜຶ່ງກໍໄດ້. ພິມແລ້ວກໍປິດເທົ່າ ທົ່ານັ້ນ. ເທົ່ານັ້ນແຫຼະ ໝາຍຄວາມວ່າແນວໃດ? ໝາຍຄວາມວ່າແລ້ວແຫຼະເນາະ. ໃນເມື່ອຮັບເງິນຂອງແຕ່ລະຄົນແລ້ວແນວນັ້ນແລ້ວ ຈຸດປະສົງເປົ້າໝາຍທີ່ວ່າເຮົາຢາກໄດ້ແມ່ນຫຍັງເນາະ? ທ່ານຜູ້ຊົມຈະສົນໃຈວ່າເຮົາໄດ້ຫຍັງ? ຫຼັງຈາກທີ່ເຮົາພິມໃບຮັບເງິນແລ້ວເນາະ ເກັບເງິນແລ້ວເຮົາໄດ້ຫຍັງ? ອັນຕົ້ນຕໍທີ່ຢາກໄດ້ນີ້ແມ່ນເວົ້າເລື່ອງການສະຫຼຸບ ບັນດາທ່ານ. ສະຫຼຸບ ຫຼື ລາຍງານ ພາສາອັງກິດເຂົາຈະເອີ້ນວ່າ reporting reporting ພາສາລາວກໍຈະແມ່ນສະຫຼຸບ ລາຍງານ ຫຼື ສັງລວມ. ຢູ່ໃນນີ້ຢາກຍົກຕົວຢ່າງ ຄືຂໍ້ທີ 3 ນີ້ເນາະ ແມ່ນສະຫຼຸບປະຈຳຫ້ອງ. ຄວາມໝາຍກໍຄືຫ້ອງຮຽນ ຢູ່ໃນນີ້ຈະແມ່ນຫ້ອງໃດ? ກ່ອນເຮົາຢາກເບິ່ງຫ້ອງນັ້ນ ເຮົາກໍເລືອກເນາະ ເລືອກຫ້ອງທີ່ເຮົາຢາກເບິ່ງ. ຫຼັງຈາກທີ່ເຮົາເລືອກຫ້ອງແລ້ວ ເຮົາກໍສາມາດກົດໃສ່ຂໍ້ທີ 3 ນີ້ເນາະ ສະຫຼຸບປະຈຳຫ້ອງ. ຢູ່ໃນນີ້ ທັງໝົດນັກຮຽນໃນຫ້ອງ ປ.3 ກ ນີ້ ມັນກໍຈະອອກມາ. ຢູ່ໃນນີ້ທ່ານກໍຈະເຫັນເນາະ ຈຳນວນເງິນທີ່ວ່າໄດ້ຮັບ ຫຼືວ່າຈຳນວນເງິນທີ່ຊຳລະ ຈຳນວນເງິນທີ່ຍັງຄ້າງຊຳລະ. ແລະ ເຮົາຈະມາຄິດໜ້ອຍໜຶ່ງເນາະວ່າ ອ້າວ ຊັ້ນມັນໄດ້ມາແຕ່ໃສ ເງິນທີ່ຄ້າງຊຳລະ? ອັນໂຕນີ້ເນາະ ໂຕທີ່ສຳຄັນ. ໂຕທີ່ວ່າຊຳລະແລ້ວນີ້ມັນກໍໂອເຄ ເພາະວ່າມື້ກີ້ນີ້ເນາະ ມື້ກີ້ນີ້ເຮົາພິມບິນຮັບເງິນ. ຕອນທີ່ເຮົາພິມບິນຮັບເງິນນີ້ແມ່ນການຊຳລະ ທ່ານຜູ້ຊົມເອີຍ. ຊັ້ນລະ ເງິນທີ່ຍັງຄ້າງຊຳລະນັ້ນຈະມາແຕ່ທາງໃດ? ອັນນີ້ກໍຂໍເປັນວຽກບ້ານເນາະ ໃຫ້ທ່ານຜູ້ຊົມໄດ້ຄິດເອົາ. ຕໍ່ໄປເຮົາຈະເບິ່ງຂໍ້ 4 ນີ້ເນາະ. ຂໍ້ 3 ນີ້ເຮົາເວົ້າວ່າຊຳລະ ຫຼືບໍ່ຊຳລະສະເພາະຫ້ອງ. ແຕ່ວ່າຂໍ້ 4 ນີ້ແມ່ນທັງໝົດ ບັນດາທ່ານເນາະ ຈະບໍ່ກ່ຽວກັບຫ້ອງເດ້. ຢູ່ໃນນີ້ມັນຈະລວມໃຫ້ເຮົາເບິ່ງຕາມຫ້ອງເນາະ. ໃນໂຮງຮຽນຂອງເຮົາລະມີຈັກຫ້ອງ ເຫັນບໍ່ທ່ານຜູ້ຊົມ? 10 ຫ້ອງບໍ 20 ຫ້ອງບໍເນາະ? ມັນກໍຈະລວມໄປ ລວມໄປ ເປັນຫ້ອງ ເປັນຫ້ອງໄປ ສຸດທ້າຍມັນກໍຈະລວມໃຫ້ເຮົາວ່າ ເຫັນບໍ່? ຈຳນວນນັກຮຽນທັງໝົດ 2,116 ຄົນ ແລະ ຊຳລະແລ້ວ 389 ລ້ານ ຍັງຄ້າງຊຳລະ 673 ລ້ານ ເນ. ແລະເຮັດຈັ່ງໃດທ່ານຈຶ່ງສາມາດ ຖ້າບໍ່ໃຊ້ໂປຣແກຣມນີ້ເນາະ ສົມມຸດວ່າ ຖ້າບໍ່ໃຊ້ໂປຣແກຣມນີ້ ເຮົາຈະເຮັດຈັ່ງໃດ? ຈະໃຊ້ເວລາເທົ່າໃດວ່າຊັ້ນຊະ ເພື່ອຈະມາຄັດມາຈ້ອນວ່າໃຜຊຳລະ ໃຜບໍ່ຊຳລະ. ແຕ່ບໍ່ແມ່ນຂອງງ່າຍໃດເນາະ ໂປຣແກຣມມັນໄປເຮັດໃຫ້ເຮົາລະອຽດລະອໍລຽບຮ້ອຍ. ຈາກນັ້ນນະ ຢາກໃຫ້ເບິ່ງອີກ ກໍມີຫຼາຍຈຸດຢູ່ ຢາກໃຫ້ເບິ່ງເດ້. ອັນນີ້ແມ່ນຫຍັງ? ອັນນີ້ສະຫຼຸບລາຍຮັບປະຈຳເດືອນນີ້ ລະຫວ່າງວັນທີ ຂໍ້ 10 ນີ້ ທ່ານຜູ້ຊົມ ຢູ່ໃນນີ້ກໍເຊັ່ນດຽວກັນທີ່ສະເໜີມາຫັ້ນເນາະ ເຫັນບໍ່? ມັນກໍຈະລວມໄດ້ພຸ້ນ ແຕ່ລ້ຽງເດັກພຸ້ນແຫຼະ ຫ້ອງລ້ຽງເດັກເນາະ ລ້ຽງເດັກ ກ ລ້ຽງເດັກ ຂ ຊຳລະເທົ່າໃດ ຍັງຄ້າງເທົ່າໃດ. ຕໍ່ໄປມັນກໍຈະໄປຮອດຫ້ອງອະນຸບານ ກໍຈະໄປຮອດຫ້ອງ ມ.1 ມ.2 ປ.1 ປ.2 ໄປຈົນສຸດ ທ່ານຜູ້ຊົມເອີຍ ຈົນສຸດ. ຢູ່ໃນໂຮງຮຽນເຮົານີ້ມີຈັກຫ້ອງ ມັນກໍຈະສະຫຼຸບໃຫ້ເຮົາ ເຫັນບໍ່? ອັນນີ້ແມ່ນຫຍັງ? ອັນນີ້ມັນລາຍຮັບ ສະເພາະນັກຮຽນທີ່ຊຳລະມີ 741 ຄົນ ແລະ ຊຳລະແລ້ວໂຕນີ້ຍັງຄ້າງສູນ. ອັນນີ້ເວົ້າເລື່ອງຊຳລະເດ້ເນາະ ສະຫຼຸບການຊຳລະ. ທ່ານຜູ້ຊົມອາດຈະສົນໃຈເນາະ. ສະນັ້ນເຮົາຕ້ອງເບິ່ງຫົວຂໍ້ມັນຢູ່ເທິງນີ້ເນາະ ສະຫຼຸບລາຍຮັບເດ້ ມັນກໍເອົາແຕ່ພວກຊຳລະຫັ້ນແຫຼະມາ. ແລະ ບັດນີ້ສົມມຸດວ່າເຮົາບໍ່ໃຊ້ໂປຣແກຣມນີ້ ທ່ານຜູ້ຊົມເອີຍ ໂອ້ຍ ຈັ່ງໃດເນາະ ກໍຫຼາຍຄົນ ຫຼາຍໂຮງຮຽນເຂົາເຈົ້າກໍມີປະສົບການ ມີບົດຮຽນ ອາດຈະໃຊ້ Excel ບໍ ໃຊ້ Word ບໍ ໃຊ້ PowerPoint ບໍ ຫຼືວ່າຂຽນດ້ວຍມືບໍ ກໍບໍ່ອຶດວິທີການເຮັດເນາະ. ແຕ່ວ່າຄັນເຮົາໃຊ້ໂປຣແກຣມນີ້ມັນງ່າຍ ທ່ານຜູ້ຊົມເອີຍ ມັນງ່າຍ. ງ່າຍຄືແນວໃດ? ກໍຄືຕົວຢ່າງເມື່ອກີ້ຫັ້ນແຫຼະ ພິມໃບຮັບເງິນປິບບາດດຽວ ຈາກນັ້ນກໍສາມາດໄປເບິ່ງບົດສະຫຼຸບຕ່າງໆ. ບັດນີ້ຂໍ້ທີ 11 ຂໍ້ສຸດທ້າຍນີ້ ຈະສະແດງໃຫ້ທ່ານເຫັນນີ້ຄືແນວໃດ? ຂໍ້ທີ 11 ຂໍ້ສຸດທ້າຍນີ້ແມ່ນສະຫຼຸບຄ່າຮຽນເນາະ ລະຫວ່າງວັນທີ ໂອ້ຍ ຈັ່ງແມ່ນມັນຄັກໂຕນີ້ກໍໄດ້ ເຫັນບໍ່? ສະຫຼຸບຄ່າຮຽນກໍໝາຍຄວາມວ່າລາຍຮັບ ທ່ານຜູ້ຊົມເອີຍ. ມັນກໍຈະເອົາມາຄືກັນກັບເມື່ອກີ້ຫັ້ນແຫຼະ ລວມແຕ່ລະຫ້ອງເນາະ ລວມແຕ່ລະຫ້ອງ ລະຫ້ອງ ລະຫ້ອງ ລະຫ້ອງມາ ແລະມັນຈະໄດ້ຈັກໜ້າເຈ້ຍ ມັນກໍຈະຈັດການໃຫ້ເຮົາ. ຜູ້ທີ່ໃຊ້ໂປຣແກຣມນີ້ກໍບໍ່ຈຳເປັນຊິໄປຄິດໃຫ້ມັນເຈັບຫົວ ວ່າເຮົາຄວນຈະໃສ່ຈັກໜ້າເຈ້ຍ ເປັນເງິນເທົ່າໃດ ເຫັນບໍ່? ຢູ່ໃນນີ້ເພິ່ນກໍຈະສະຫຼຸບມາໃຫ້ເຮົາແລ້ວເນາະ 522 ຄົນ ແລະເງິນທີ່ຊຳລະເທົ່າໃດ ເງິນທີ່ຍັງຄ້າງຊຳລະເທົ່າໃດ. ໂອ້ ຄັກບໍ່ຄັກ? ກໍມີແຕ່ເທົ່ານີ້ແຫຼະທ່ານ. ຢາກສະແດງໃຫ້ທ່ານເຫັນວ່າຄວາມທັນສະໄໝ ແລ້ວເຮົາຕ້ອງມີການສົມທຽບເນາະ ຄືທ່ານຜູ້ຊົມຈະສົມທຽບວ່າ ເອົ້າ ເຮົາໄດ້ມາແຕ່ໃສ ໄດ້ມາແຕ່ໃສເນາະ ອັນວ່າໜີ້ຄ້າງຊຳລະຫັ້ນນະ. ລອງຄິດເບິ່ງວ່າເຮັດຈັ່ງໃດ ແຕ່ລະເດືອນ ແຕ່ລະເດືອນຈະມີໜີ້ຄ້າງຊຳລະ ຜູ້ທີ່ບໍ່ຊຳລະວ່າຊັ້ນຊະ ຈະມີໜີ້ຄ້າງ ແຕ່ຜູ້ທີ່ຊຳລະແລ້ວ ມັນກໍຈະບອກວ່າຊຳລະເທົ່າໃດ ຍັງຄ້າງເທົ່າໃດ. ຢາກສະແດງໃຫ້ເຫັນອີກຈຸດໜຶ່ງບໍ ຈຸດສຸດທ້າຍນີ້ເນາະ ເອີ້ນວ່າສັ່ງລວມ ຄວາມທັນສະໄໝຂອງໂປຣແກຣມເຮົານີ້ແຫຼະ ໄປເວົ້າເລື່ອງການສັ່ງລວມ. ແລະສັ່ງລວມນີ້ ທ່ານກໍ ຜູ້ຊົມກໍອາດຈະຄິດວ່າ ອ້າວ ສັ່ງລວມກັບສະຫຼຸບມັນຕ່າງກັນແນວໃດ? ສັ່ງລວມນີ້ນະ ແມ່ນຈະເອົາສັ່ງລວມຕາມຫ້ອງເນາະ ທ່ານຜູ້ຊົມ. ຄັນສະຫຼຸບ ມັນຈະມີລາຍລະອຽດ ຄືທ່ານຜູ້ຊົມໄດ້ເຫັນເມື່ອກີ້ຫັ້ນແຫຼະ ມີຊື່ຄົນ ມີແຕ່ລະຫ້ອງ ແຕ່ວ່າສັ່ງລວມນີ້ ມັນຈະສັ່ງລວມຕາມຫ້ອງ. ຕົວຢ່າງນີ້ເພິ່ນສັ່ງລວມໃຫ້ເຮົານີ້ ໂປຣແກຣມສັ່ງລວມໃຫ້ເຮົາ ລ້ຽງເດັກ ມີຈັກຄົນ ຊຳລະເທົ່າໃດ ຍັງຄ້າງເທົ່າໃດ ແລະຕໍ່ມາລ້ຽງເດັກມັນກໍຈະມີອະນຸບານ ເຫັນບໍ່? ອະນຸບານ 1 ອະນຸບານ 2 ອະນຸບານ 3 ສີເຫຼືອງນີ້ເດ້ ສີເຫຼືອງນີ້ມັນຈະສັ່ງລວມໃຫ້ເຮົານີ້ ແລະຢູ່ໃນນີ້ເຮົາຈະສັງເກດເຫັນວ່າ ກໍບໍ່ງ່າຍ ຄັນແມ່ນເຮົາເອົາຄົນເຮົາເຮັດວ່າຊັ້ນຊະ ເຮັດດ້ວຍມັນສະໝອງຂອງຄົນ ດ້ວຍມືຂອງຄົນ ຄັນບໍ່ໃຊ້ໂປຣແກຣມວ່າຊັ້ນຊະ ມັນກໍຈະເຫັນແຕ່ຄໍລັມນີ້ແຫຼະ ນັບແຕ່ຫ້ອງພຸ້ນແຫຼະ ຈຳນວນຄົນທັງໝົດ ຈຳນວນຄົນທີ່ຟຣີ. ໂອ້ຍ ລືມເວົ້າສູ່ຟັງ ມັນຈະມີນັກຮຽນຟຣີ ຟຣີກໍແປວ່າບໍ່ໄດ້ຈ່າຍ ອາດຈະມີນະໂຍບາຍພໍ່ແມ່ມັນບໍ່ ສອນຢູ່ນີ້ບໍ່ເນາະ ອາດຈະວ່າຟຣີເລື່ອງຈ່າຍ ຍົກຕົວຢ່າງວ່າພະຍາດລະບາດໂຄວິດ-19 ຫວ່າງກີ້ນີ້ ເພິ່ນກໍໃຫ້ຟຣີ ເຫັນບໍ່? ແລະອື່ນໆ ຟຣີອື່ນໆຢູ່ໃນນີ້ນະ. ຈາກນັ້ນມັນກໍຈະມາຈັດການໃຫ້ເຮົາເນາະ ຈຳນວນທີ່ຟຣີເທົ່າໃດ ຈຳນວນທີ່ຈ່າຍເທົ່າໃດ ຈ່າຍຍັງຄ້າງເທົ່າໃດ ເຫັນບໍ່? ແຕ່ລະຫ້ອງ ແຕ່ລະຫ້ອງ ເວົ້າເລື່ອງຫ້ອງ ອັນນີ້ເພິ່ນສັ່ງລວມໃຫ້ຕາມຫ້ອງ ເວົ້າເລື່ອງຫ້ອງ ປ.1 ແລ້ວຍັງບໍ່ວ່າງ ຍັງມີ ປ.1 ກ ປ.1 ຂ ອີກ ແມ່ນບໍ່? ຄັນວ່າເຮົາມາສັງເກດການເບິ່ງນີ້ ມັນກໍຈະຍາກຢູ່ ຄັນແມ່ນເຮົາບໍ່ໃຊ້ໂປຣແກຣມນີ້ເນາະ ເຮົາໃຊ້ດ້ວຍມືວ່າຊັ້ນຊະ ຫຼືວ່າໃຊ້ໂປຣແກຣມອັນອື່ນກໍບໍ່ອຶດດອກ ໂປຣແກຣມ ທ່ານຜູ້ຊົມເອີຍ ທ່ານຜູ້ຊົມເອີຍ ບໍ່ອຶດໂປຣແກຣມທີ່ຈະມາໃຊ້ ແຕ່ວ່າບໍ່ຮູ້ວ່າຈະທັນສະໄໝຄືກັບໂປຣແກຣມຂອງບໍລິສັດເທັກໂນລາວນີ້ບໍ່? ຄັນມັນຄືແລ້ວ ຫຼືວ່າດີກວ່ານີ້ ເຮົາກໍຂໍຊົມເຊີຍເນາະ. ຢາກເວົ້າແນວນັ້ນແຫຼະສູ່ທ່ານຜູ້ຟັງ ທ່ານຜູ້ຊົມ ຢາກໄດ້ກໍໂທມາຫາພວກເຮົາເນາະ ຫຼືວ່າຊິພົວພັນທາງໂທລະສັບບໍ ທາງວັອດແອັບບໍ ທາງເທັກໂນລາວເຮົາ ພວກຍິນດີສະເໝີເນາະ ພວກເຮົາຍິນດີສະເໝີທີ່ຈະສະໜອງໃຫ້ທ່ານ. ຄັນເວົ້າວ່າບາງຄົນກໍຈະຖາມເລື່ອງລາຄົມລາຄາເນາະ ເປັນກັນເອງຫັ້ນແຫຼະໄປ ເປັນກັນເອງ ຜູ້ໃດບໍ່ມີຫຼາຍເນາະ ມີໜ້ອຍ ຊຳລະຕາມມີໜ້ອຍ ຜູ້ໃດພໍມີແດ່ເນາະ ກໍຊຳລະຕາມທີ່ພໍສົມຄວນນັ້ນແຫຼະ. ຊັ້ນມາຮອດນີ້ກໍຈະໄດ້ຈົບແລ້ວນີ້ ໂອ້ຍເນາະ ຂໍໂທດຂໍອະໄພເດີ ຜູ້ເວົ້ານີ້ກໍເວົ້າດັງເວົ້າແຮງໂພດ ເວົ້າໄວບໍ ຫຼືວ່າຊ້າໂພດບໍ? ມາຮອດນີ້ກໍຊິສະຕັອບໄດ້ນີ້ນະເນາະ.